ເກີດເຫດບໍ່ຄາດຄິດຄາດຝັນ ໄຟໄໝ້ຢູ່ທີ່ນະຄອນປາກເຊ ເສຍຫາຍເກືອບ 10 ຫຼັງ, ມູນຄ່າຄວາມເສຍຫາຍບໍ່ຕ່ຳກວ່າ 7 ຕື້ກວ່າກີບ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ. ຄລິບນີ້ເປັນອຸທາຫອນເຕືອນໃຈໃຫ້ແກ່ຄົນຢູ່ໃນປະເທດລາວຂອງພວກເຮົາ, ເຊິ່ງມັນງຽບໄປຫຼາຍເດືອນເຕີບແລ້ວເນາະ. ຊ່ວງເວົ້າຕັ້ງແຕ່ລະດູໜາວປີກາຍ ຈົນມາເຖິງລະດູຝົນປີນີ້, ໄຟໄໝ້ອຶກກະທຶກຄຶກໂຄມ, ໄໝ້ມື້ລະສອງສາມບ່ອນ, ໄໝ້ມື້ລະສອງສາມຫຼັງ. ກາຍເປັນສິ່ງທີ່ສະເທືອນຂວັນໃຫ້ແກ່ບັນດາປະຊາຊົນລາວເຮົາບໍ່ແມ່ນນ້ອຍໆ, ບາງຄົນຈົນບໍ່ກ້າອອກຈາກເຮືອນຈາກຊານ, ບາງຄົນກະຍັງ ຊິວ່າຈັ່ງໃດ, ຄັນບໍ່ອອກໄປກະຕ້ອງໄດ້ໄປຫາຢູ່ຫາກິນ, ທຳມາຫາກິນ, ຄັນອອກໄປແລ້ວໄຟກໍໄໝ້. ໃນຊ່ວງຕົ້ນປີກາຍນີ້ ເປັນເລື່ອງທີ່ປະຊາຊົນລາວຂອງພວກເຮົາຕຣອມໃຈ ສະເທືອນໃຈຫຼາຍທີ່ສຸດ ເລື່ອງໄຟມົງໄຟໄໝ້. ແລ້ວກ້າວເຂົ້າສູ່ລະດູຝົນເນາະ, ຫວ່າງກີ້ນີ້ກໍງຽບຫາຍໄປເນາະ, ຈົນມາເຂົ້າຕົ້ນລະດູໜາວປີນີ້ກໍຄືງຽບໄປເລີຍ. ຄົນລາວກໍພາກັນລືມໄປເລື່ອງເຫດການໄຟໄໝ້ແລ້ວ, ກໍພາກັນໄປຕື່ນເຕັ້ນກັບເລື່ອງໃໝ່ໆ ຄືໂຈນປຸ້ນຈີ້, ໂຈນຊິງຊັບ, ອຶກກະທຶກຄຶກໂຄມຕ່າງໆນານາ, ໂຈນປຸ້ນຮ້ານຂອງຮ້ານຄຳ, ໄປຕື່ນຕົກໃຈເລື່ອງໃໝ່ໄປຕິກໆ. ແລ້ວບໍ່ຄິດບໍ່ຝັນ ຊ່ວງລະດູໜາວນີ້ນະ, ມັນໜາວ ມັນເຢັນ ມັນໝອກຕົກ, ແຕ່ວ່າເຫດການນີ້ມັນກໍເກີດຂຶ້ນຈົນໄດ້, ແລ້ວເກີດຂຶ້ນຄັ້ງນີ້ເປັນຄັ້ງໃຫຍ່ທີ່ສຸດ ເທົ່າທີ່ເກີດໄຟໄໝ້ຢູ່ຜືນແຜ່ນດິນລາວ, ໄໝ້ເຮືອນປະມານຫົກຫຼັງ ແລະ ອີກສາມຫຼັງກໍຄືຖືກໄຟລົນໄຟລວກໄປ, ແຕ່ບໍ່ເຖິງຂັ້ນວ່າໄໝ້ໝົດ. ມູນຄ່າການເສຍຫາຍນີ້ເກືອບ 8 ຕື້ ຫຼືວ່າ 8,000 ລ້ານ. ທ່ານຜູ້ຊົມ, ດຽວຂ້ອຍຊິໄປອ່ານລາຍລະອຽດໃຫ້ຟັງກໍແລ້ວກັນ. ອີງຈາກເພຈຫຼັກຂອງໂທລະໂຄ່ງ, ທ່ານຜູ້ຊົມ, ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ລາຍງານໃຫ້ຮູ້ກ່ຽວກັບຜົນເສຍຫາຍຂອງເຫດໄຟໄໝ້ເຮືອນປະຊາຊົນ ບ້ານພະບາດ ນະຄອນປາກເຊ ແຂວງຈຳປາສັກ ພາຍຫຼັງລົງພື້ນທີ່ຕິດຕາມຂໍ້ມູນຂ່າວສານຕົວຈິງ. ນັ້ນກໍຄືມີຈຳນວນເກົ້າຫຼັງທີ່ໄດ້ຮັບຜົນກະທົບເນາະ. ຫຼັງທີໜຶ່ງກໍຄືເຮືອນນາງສີບຸນເຮືອງ, ຫຼັງທີສອງກໍຄືເຮືອນທ້າວອຸດຕະຄອນ, ຫຼັງທີສາມເຮືອນທ້າວວັນໄຊ, ຫຼັງທີສີ່ນາງໄພທູນ, ຫຼັງທີຫ້ານາງໂອໄລວັນ, ຫຼັງທີຫົກນາງມະໂນລັກ. ແລ້ວບັດນີ້ອີກສາມຫຼັງທີ່ເຂົາເອີ້ນວ່າຖືກໄຟ, ຄັນນ້ຳຮ້ອນກໍເອີ້ນວ່ານ້ຳຮ້ອນລວກ, ແຕ່ອັນນີ້ຖືກໄຟຜານໄປຊັ້ນເນາະ, ຖືກໄຟຜານໄປ ບໍ່ເຖິງຂັ້ນວ່າໄໝ້. ກໍມີອີກສາມຫຼັງກໍຄືເຮືອນນາງມະນີໄຊ, ເຮືອນທ້າວສຸກສະຫວັນ, ເຮືອນນາງບຸນລ້ວນ, ທ່ານຜູ້ຊົມ. ໂອ້ໂຫຍ ແຕ່ວ່າມູນຄ່າການເສຍຫາຍເຮືອນແຕ່ລະຫຼັງນີ້ແຕກຕ່າງກັນໄປ, ທ່ານຜູ້ຊົມ. ລວມໆແລ້ວມູນຄ່າການເສຍຫາຍຄັ້ງນີ້ເນາະ ນີ້ໆ 7 ຕື້ 200 ລ້ານກີບ ຫຼືວ່າ 7,000 ເນາະ 7,000 ລ້ານກວ່າກີບ. ປາດໂທ້ ໂທ້ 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 ເນາະ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້, ຄລິບວິນາທີໄຟໄໝ້ເນາະ. ເຈົ້າໜ້າທີ່ດັບເພີງກະຊ່ວຍເຫຼືອເຕັມທີ່, ແຕ່ວ່າມັນກະຫ້າມໄຟໄວ້ບໍ່ໄດ້ ເພາະໄຟລາມເປັນຫົກເຈັດຫຼັງ. ລົດມັນນ້ອຍ, ນ້ຳມັນບໍ່ທັນ, ມັນກໍເລີຍບໍ່ສາມາດຢັບຢັ້ງເອົາໄວ້ໄດ້, ຈົນວ່າຍັງເຫຼືອແຕ່ຕໍຕະໂກ ເຂົາເອີ້ນວ່າ. ໄປຊົມຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ເຮັດຈັ່ງໃດເດ້ ແນວນີ້ຕາຍແລ້ວ ລາມແຕ່ເຮືອນເຖົ້າແກ່ນ. ເຮືອນເຖົ້າແກ່ນເຂົາລະ. ໂອ້ຍ ແຮງອີ່ຫຼີ ມັນມີແຕ່ເຮືອນໃໝ່ແຖວນີ້ ເຮືອນເກົ່າເບິດແລ້ວ ຊິຮອດແລ້ວນີ້. ເຮືອນແມ່ເຖົ້ານີ້ ບໍ່ທັນແລ້ວ ມັນມາແລ້ວ ມັນມາແລ້ວ ມັນມາແລ້ວ. ໂອ້ຍ ໂທໃສ່ໂທສອດລະບໍ? ຕາຍ ຮອດເຮືອນແມ່ເຖົ້າພຸ້ນ. ນູ່ນນີ້ເອົາເຄື່ອງອອກເບິດລະບໍ? ເອົາຫຍັງ ເອົາຫຍັງ? ເຄື່ອງຄົນເທິງມັນໄໝ້ລະ. ມັນບໍ່ທັນນະນີ້. ເອົາ ມັນບໍ່ທັນແລ້ວນີ້ ມັນເອົາບໍ່ໄດ້ແລ້ວ. ຂອງປາແກນ. ໄຟໄໝ້ທາດຫຼວງ ໄຟໄໝ້ທາດຫຼວງ. ໂອ້ ຫຼາຍຫຼັງແຫຼະ. ເປັນຈັ່ງໃດທຸກຄົນ FC ແຟນຄລັບ ທຸກຄົນຢ່ານິ່ງນອນໃຈ. ບາງຄົນຄິດວ່າຍາມໜາວແບບນີ້ ມັນຈະບໍ່ມີໄຟໄໝ້. ພວກເຈົ້າຮູ້ບໍ່ ຍາມໜາວນີ້ມັນເປັນຍາມແຫ້ງ ຍາມແຫ້ງແລ້ງ ລະດູແລ້ງ. ບ້ານເຮົານີ້ມີແຕ່ສອງລະດູ ມີລະດູຝົນກັບລະດູແລ້ງ. ລະດູນີ້ເຮົາເອີ້ນວ່າລະດູແລ້ງ. ຄັນວ່າແລ້ງ ມັນຕ້ອງຍາມແຫ້ງແລ້ງ ບໍ່ມີນ້ຳ ນ້ຳບໍ່ພຽງພໍຢູ່ໃນພື້ນດິນ ບໍ່ເໝາະສົມແກ່ການເຮັດໄຮ່ເຮັດນາ ກໍຄືຍາມນີ້ແຫຼະ. ໃນເມື່ອມັນແຫ້ງແລ້ວ ໂອກາດທີ່ມັນຈະເກີດໄຟໄໝ້ ມັນມີສູງ ມັນມີສູງເນາະ. ເປັນຫຍັງຈຶ່ງວ່າແຫ້ງ? ມາສັງເກດເບິ່ງຍາມໜາວ ຜິວຂອງຄົນເຮົາແຕກແຫງເປັນລາຍແຫງ. ຂະໜາດຜິວຄົນເຮົາກໍຍັງແຫ້ງ ຍັງແຫງ. ບໍ່ຕ້ອງໄປເວົ້າເລີຍວ່າເນາະ ຕົ້ນໄມ້ໃບຫຍ້າ ເຫັນບໍ່ລະ ຍາມນີ້ ໃບໄມ້ກໍຈະຫຼົ່ນລົງ ເຫັນບໍ່? ເພາະມັນແຫ້ງ ມັນຂາດນ້ຳ. ບາງຄົນວ່າຍາມໜາວມັນບໍ່ແຫ້ງນະ ມັນມີໝອກຕົກ. ບໍ່ແມ່ນເດີ ໝອກຕົກ ຕົກຕອນກາງຄືນ ແຕ່ຄວາມຈິງມັນແຫ້ງ. ແຫ້ງແລ້ວຢູ່ບໍ່ຢູ່ ໄຟກໍມີໂອກາດເກີດຂຶ້ນ. ທ່ານຜູ້ຊົມ ຂະໜາດໃດ ຂະໜາດມັນບໍ່ແມ່ນຍາມເດືອນ 4 ເດືອນ 5 ແທ້ໆໃດ. ຄັນຍາມເດືອນ 4 ເດືອນ 5 ນີ້ບໍ່ໃຫ້ເວົ້າ ປີທີ່ຈະມາຮອດນີ້ ເຮືອນຜູ້ໃດສາຍຟືນສາຍໄຟເກົ່າແກ່ ເຮືອນຜູ້ໃດເປັນເຮືອນໄມ້ ໃຫ້ສັງເກດເບິ່ງດີໆ. ຮ້ອນຫຼາຍ ສັງກະສີຮ້ອນ ຮ້ອນລົງມາໃສ່ສາຍໄຟ ສາຍໄຟເກົ່າແກ່ໝົດອາຍຸ ອ່ອນເພຍເປ້ຍລ່ອຍ ມັດໃສ່ກັນ ເກີດເປັນປະກາຍໄຟຂຶ້ນ. ຄັ້ງນີ້ກໍເຊັ່ນດຽວກັນ ມາອີງຕາມເບິ່ງແລ້ວ ເຮືອນທີ່ຖືກໄຟໄໝ້ ສ່ວນໃຫຍ່ແລ້ວຈະເປັນເຮືອນໄມ້ ເຮືອນແບບບູຮານ ຍົກສູງ ມີກ້ອງລ່າງ ທັງເທິງເປັນໄມ້. ໄໝ້ໄປແລ້ວມັນກໍລາມໃສ່ຫຼັງນັ້ນ ລາມໃສ່ຫຼັງນີ້. ຍາມນີ້ສະພັດວ່າຟ້າລົມແຮງ ທ່ານຜູ້ຊົມເອີຍ ຟ້າລົມແຮງ ມັນແຮງພັດເອົາ ລົມພັດເອົາຄວາມໜາວມາ ໄຟຕິດບຶບຂຶ້ນ. ຫ້ວຍ ລົດດັບເພີງໄປສີ່ຫ້າຄັນກໍເອົາບໍ່ຢູ່ແລ້ວ ທ່ານຜູ້ຊົມ. ມັນລົມພັດເຜົາ ພັດ ພັດໄປໃສ່ເຮືອນຫຼັງອື່ນ ມັນຈຶ່ງກໍ່ໃຫ້ເກີດ ເຂົາເອີ້ນວ່າຈັ່ງໃດວະ ໂສກນາດຕະກຳ ໄຟໄໝ້ຄັ້ງໃຫຍ່ທີ່ສຸດໃນປະຫວັດສາດຊາດລາວ. ເກົ້າຫຼັງຄາເຮືອນໄດ້ຮັບຜົນກະທົບ ແລະ ຄົນນະບໍ່ຕ່ຳກວ່າ 100 ຄົນບໍທີ່ໄດ້ຮັບຜົນກະທົບ ທ່ານຜູ້ຊົມ FC ແຟນຄລັບ. ແຕ່ວ່າປັດຈຸບັນນີ້ກະມີໜ່ວຍງານທີ່ກ່ຽວຂ້ອງ ເຂົາເຈົ້າເຂົ້າໄປຊ່ວຍເຫຼືອ ເອົາເຄື່ອງບັນເທົາທຸກໄປຊ່ວຍເຫຼືອແລ້ວ. ເຫດການນີ້ເກີດຂຶ້ນວັນທີ 20 ທີ່ຜ່ານມານີ້ເອງ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ແຫຼະ ເປັນອຸທາຫອນສອນໃຈ ໃຫ້ທຸກໆຄົນໃຊ້ຟືນໃຊ້ໄຟໃຫ້ລະມັດລະວັງ ດຽວຈະເປັນຄືບ້ານພະບາດ ເມືອງນະຄອນປາກເຊ. ຝາກທຸກຄົນກົດໄລກົດແຊກໍແລ້ວກັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.